ສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບຸນເທບພາແຊບເນາະທຸກຄົນເນາະ. ມື້ນີ້ກໍເຮົາກໍຊິພາມາເລາະເບິ່ງນ້ຳຖ້ວມເນາະທຸກຄົນເນາະ ພາກໃຕ້ ນະຄອນສີທຳມະລາດ ອຳເພີສີຊົນເນາະ ຕຳບົນເຂົານ້ອຍເນາະ ບ້ານເຂົາໃຫຍ່ເນາະທຸກຄົນເນາະ ທີ່ບ່ອນເຮົາຢູ່. ຝົນຕົກ 2 ວັນແລ້ວເນາະທຸກຄົນເນາະ ຕິດຕໍ່ກັນ. ດຽວເຮົາຊິພາທຸກຄົນລົງໄປເລາະເບິ່ງຄອງເນາະ ຂ້າງລ່າງເນາະ. ໄປກັນເລີຍທຸກຄົນ ໄປກັນເລີຍທຸກຄົນ. ຝົນຕົກ 2 ວັນແລ້ວທຸກຄົນ. ທີ່ເຮົາຢູ່ນີ້ກໍເປັນເຂົາເນາະທຸກຄົນເນາະ. ທາງລົງ ເຮົາບໍ່ມີຂາກອງເນາະທຸກຄົນເນາະ ມືເຮົາຫຍັບເອົາເນາະ ເວລາເຮົາຍ່າງມັນກໍຈະຖອນໄດ້ໜ້ອຍໜຶ່ງເນາະທຸກຄົນ. ແຕ່ວ່າບຸນເທບກໍຊິທຳໃຫ້ມັນດີທີ່ສຸດນະທຸກຄົນ. ຕອນນີ້ເຮົາຕັດຂາດຈາກໂລກພາຍນອກແລ້ວນະທຸກຄົນ. ກໍຜູ້ໃດຢູ່ຂ້າງລ່າງກໍລະມັດລະວັງກັນແດ່ທຸກຄົນເນາະ. ໃຜຢູ່ແຖວເຂົານ້ອຍເນາະ ແລ້ວກໍເລາະລົງໄປແຖວສີຊົນເນາະ ນ້ຳກຳລັງໄຫຼລົງເນາະ ໂຄດຫຼາຍເລີຍນ້ຳມື້ນີ້ທຸກຄົນເອີຍ. ນ້ຳທຸກຄົນເອີຍ ໂອນມະຫາສານເລີຍມື້ນີ້. ໂອ້ ຖະໜົນທາງເຂົ້າໄປ ນ້ຳໄຫຼຢ່າງແຮງເລີຍທຸກຄົນ. ປີແລ້ວນີ້ກໍນ້ຳຖ້ວມ ເຮົາກໍຖ່າຍໃຫ້ທຸກຄົນໄດ້ເບິ່ງເນາະ ແຖວນີ້ເນາະ ບັນຍາກາດ. ແຕ່ວ່າຕົກມາປີນີ້ກໍຖ້ວມຄືເກົ່າເນາະທຸກຄົນ. ນ້ຳມັນກໍບໍ່ຫຼາຍດອກ ຄອງນ້ອຍ ແຕ່ວ່າມັນແຫ້ງໄວ ແຕ່ວ່າຄືວ່ານັ້ນແຫຼະ ນ້ຳມັນໄຫຼແຮງ ເຮົາຄວາມບໍ່ໄດ້ນະທຸກຄົນເນາະ. ມື້ນີ້ກໍເບິດມື້ເລີຍຝົນ. ທຸກຄົນ ນ້ຳ ກໍປະມານນີ້ເດີທຸກຄົນເນາະ ຖ່າຍທຳໃຫ້ທຸກຄົນໄດ້ຮັບຊົມເນາະ ພາກໃຕ້ຂອງປະເທດໄທເດີ. ຊ່ວງນີ້ກໍເຂົ້າລະດູຝົນເນາະທຸກຄົນເນາະ. ກໍປະມານນີ້ທຸກຄົນ ບໍ່ມີຫຍັງຫຼາຍ ສະບາຍດີ.